ຄິ່ງເນາະ ແບ່ງເຄິ່ງກາງ ແບ່ງເຄິ່ງກາງກໍໜີບອີກ ແບ່ງເຄິ່ງກາງ ອັນນີ້ໄປເຂົ້າກັບໂຕເສື້ອບັດນີ້ເນາະ. ຫຼັງຈາກລີດມາແລ້ວເນາະ ເຮົາຈະໄດ້ແນວນີ້ ເຮົາຈະມາເຂົ້າກັບໂຕເສື້ອບັດນີ້ນະ ເຂົ້າກັບໂຕເສື້ອເດີ ເນົາສົ້ນນີ້ໄວ້ກ່ອນເນາະ. ບໍ່ຕ້ອງຫຍິບຫຼາຍ ຫຍິບໜ້ອຍດຽວເນາະ ເນົາໄວ້ ເນົາໄວ້. ຄັນບໍ່ຊຳນານຕ້ອງໃຊ້ເຂັມເນົາໆໆໆໄວ້ເນາະ. ປະຕູເດ້ມາມື້ອື່ນ. ໜີບສົ້ນມັນອອກໜ້ອຍໜຶ່ງເນາະ ໜີບອອກໜ້ອຍໜຶ່ງ ບໍ່ຕ້ອງອອກຫຼາຍ ອອກໜ້ອຍໜຶ່ງ ບໍ່ໃຫ້ຈ້ຳເດີ ເພາະແຕ່ມັນມ້ຽນງ່າຍຊື່ໆເນາະ. ໂອເຄ ໃຫ້ໂຕນີ້ຊື່ກັນເນາະ ຮອຍເຄິ່ງກາງໃຫ້ຊື່ກັນເນາະ ສົມມຸດປັກໄວ້ກໍໄດ້. ມັນຈະເລີ່ມມາຈາກກາງເທິງໆເນາະ ເລີ່ມມາຈາກກາງເທິງໆ. ຍັດມັນເຂົ້າເບິດໆ ບ່ອນແຈນີ້ນະ ໃສ່ມີດແກັບຍັດເຂົ້າເບິດໆ. ໂຄ້ງມາ ໃສ່ມີດແກັບຄຶ່ງສວຍເນາະ. ເຮືອຂອງຫ້າງສາມເທື່ອ. ຫຍັງ ຫຍັງ ອຸ້ຍ ມາເບິ່ງບໍ່ໄດ້. ເອີຍ ອາຈານ ເບີ 6 ເດ້ ຕໍ່ໄປ. ລືມໄປແລ້ວ ເສື້ອແມ່ຍິງ ເອົາມາຣີວິວໃໝ່. ແຕ້ມກັນ ແຕ້ມແບບຜູ້ຊາຍ ມັນເປັນຊາຟາຣີກັນ. ໃຊ່ ແຕ້ມແລ້ວເລີຍ. ສຳເລັດແລ້ວ ຕໍ່ໄປໄປດີດເນາະ ດີດເນາະ ດີດນີ້ໃຫ້ດີດກາງຫຼັງກ່ອນເດີ ດີດກາງຫຼັງກ່ອນ ຄໍຫຼັງນີ້ ບໍ່ໃຫ້ກາຍ ບໍ່ໃຫ້ກາຍຄໍນ້ອຍເນາະ ເວລາພັບມາບໍ່ໃຫ້ກາຍໂຕນີ້ ນີ້ປະມານສ່ຳນີ້. ນີ້ ແມ່ ມີແຂນນຳຢູ່ນີ້. ແຂນກະເຮັດ ຕ້ອງໃຫ້ເຂົາເຈາະໃຫ້ເຈາະເລີຍ ແຂນນຳອີກໃຊ່ໄໝ? ມັນງຽງຂີດໃໝ່ ຄັນມັນງຽງຂີດໃໝ່ ລະວັງ ແນມເບິ່ງດີໆເນາະ. ເວລາລີດເກາະຂ້າງໜ້ານີ້ໃຫ້ບິດຜ້າແພເຂົ້າເນາະ ບິດເຂົ້າຫາໂຕເສື້ອແບບນີ້ເນາະ ບິດເຂົ້າແບບນີ້ເດີ ໂຕນັ້ນກະບິດເຂົ້າມາ ນີ້ກະບິດເຂົ້າມາ ເຫັນບໍ່? ຈະໄດ້ແບບນີ້ເນາະ ເນາະ ມັນຈະກ່ອງໂກ່ງງາມເນາະ. ໂອເຄ ສຳເລັດແລ້ວການເຂົ້າຄໍ ເສື້ອສອງໂຕ. ແຕ່ວ່າເຂົາມາ ເຮັດແລ້ວມັນບໍ່ໄດ້.